ໂຮງຮຽນການເມືອງການປົກຄອງແຂວງໄຊສົມບູນ ຈັດກອງປະຊຸມສຳມະນາວິທະຍາສາດ ແລະ ແລກປ່ຽນບົດຮຽນການຄຸ້ມຄອງບໍລິຫານ ພາຍໃຕ້ຫົວຂໍ້ ສ້າງຄວາມເຂັ້ມແຂງໃນການບໍລິຫານໂຮງຮຽນການເມືອງການປົກຄອງແຂວງໄຊສົມບູນ, ຊຽງຂວາງ ແລະ ຫົວພັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງ ໂດຍການເປັນປະທານຂອງ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ, ພ້ອມດ້ວຍຫົວໜ້າໂຮງຮຽນການເມືອງການປົກຄອງສາມແຂວງ, ຕະຫຼອດຮອດນັກວິຊາການຈາກສາມແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສຳມະນາໃນຄັ້ງນີ້, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບການປັບປຸງແບບແຜນນຳພາຄຸ້ມຄອງໂຮງຮຽນການເມືອງການປົກຄອງແຂວງໄຊສົມບູນສູ່ຄຸນນະພາບໃໝ່, ໝູນໃຊ້ທິດສະດີ ແລະ ພຶດຕິກຳເຂົ້າໃນການຮຽນການສອນຢູ່ໂຮງຮຽນການເມືອງການປົກຄອງແຂວງຊຽງຂວາງ, ຍົກສູງຕິດຕາມກວດກາຢູ່ໂຮງຮຽນການເມືອງການປົກຄອງແຂວງຫົວພັນ, ຍົກສູງຄຸນນະພາບຄຸ້ມຄອງການຮຽນການສອນທິດສະດີການເມືອງການປົກຄອງຢູ່ແຂວງໄຊສົມບູນ, ປັບປຸງການບໍລິຫານຢູ່ໂຮງຮຽນການເມືອງການປົກຄອງແຂວງຊຽງຂວາງ, ສ້າງຄວາມເຂັ້ມແຂງທາງດ້ານການບໍລິຫານໂຮງຮຽນຢູ່ໂຮງຮຽນການເມືອງການປົກຄອງແຂວງຫົວພັນ, ເຊິ່ງຈຸດປະສົງແມ່ນເພື່ອສຳມະນາວິທະຍາສາດ, ແລກປ່ຽນບົດຮຽນຄຸ້ມຄອງບໍລິຫານ ລະຫວ່າງໂຮງຮຽນການເມືອງການປົກຄອງແຂວງໄຊສົມບູນ, ແຂວງຊຽງຂວາງ ແລະ ແຂວງຫົວພັນ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ມີການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງພາວະວິໄສ, ເພື່ອພ້ອມກັນປັບປຸງແກ້ໄຂໃນການຮຽນການສອນໃຫ້ມີປະສິດທິພາບ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ. ໂອກາດນີ້ ພົນຈັດຕະວາ ບົວພັນ ອິນທະປັນຍາ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຮຽກຮ້ອງໃຫ້ຜູ້ເຂົ້າຮ່ວມສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ທິດສະດີການເມືອງການປົກຄອງໃຫ້ໜັກແໜ້ນ, ປັບປຸງແບບແຜນວິທີນຳພາ ແລະ ບໍລິຫານນຳພາຄຸ້ມຄອງແບບແຜນດຳເນີນງານໃຫ້ດີຂຶ້ນກວ່າເກົ່າ, ປັບປຸງຫຼັກສູດການຮຽນການສອນໃຫ້ສອດຄ່ອງກັບພຶດຕິກຳຕົວຈິງ, ເປັນເຈົ້າການໃນການຄົ້ນຄວ້າວິທະຍາສາດ, ຕ້ອງຮູ້ ແລະ ມີວິທະຍາສາດຫຼາຍຂຶ້ນ, ເພື່ອຮັບປະກັນຄຸນນະພາບໃນການຖ່າຍທອດຄວາມຮູ້ ແລະ ປະສົບການ, ມີການປະສານສົມທົບຢ່າງແໜ້ນແຟ້ນກົມກຽວລະຫວ່າງພາກສ່ວນຕ່າງໆພາຍໃນໂຮງຮຽນ ແລະ ພາກສ່ວນຕ່າງໆພາຍໃນແຂວງ, ມີການປຶກສາຫາລືເພື່ອແກ້ໄຂຂໍ້ຫຍຸ້ງຍາກຕ່າງໆ, ພ້ອມທັງດັດປັບແບບແຜນການຮຽນການສອນ, ແບບແຜນໃນການຈັດຕັ້ງຄຸ້ມຄອງບໍລິຫານໂຮງຮຽນການເມືອງໃຫ້ສອດຄ່ອງ, ຖືຄຸນນະພາບເປັນກົກ, ເພື່ອເຮັດໃຫ້ການຮຽນການສອນມີປະສິດທິຜົນສູງສຸດ.